ະໄວ້ທຸກຄົນ ເປັນໝາກເຜັດກັນເດີ ເປັນໝາກເຜັດຂີ້ໜູນະ ດຽວຈະເອົາໄປບ່ອນກ່ອນ. ໝາກເຜັດຂີ້ໜູໄປໄວ້ກິນ ມາລຽບ ມາເລາະລຽບນາ ແລ້ວພໍດີເຫັນໝາກເຜັດກຳລັງສຸກຫຼາຍແຮງເນາະທຸກຄົນ. ຢູ່ບ່ອນນີ້ໄດ້ ແລ້ວກໍຢູ່ພຸ້ນໄດ້ເດ້. ໝາກເຜັດກຳລັງສຸກຫຼາຍແຮງ ໝາກເຜັດຂີ້ໜູ ໝາກເຜັດດິນຫັ້ນນະ ເຜັດນ້ອຍໆ ເຫັນໄໝ? ນີ້ ເອົາໄປໃສ່ລາບເທົາບໍ່? ເພາະວ່າຈ້ອຍກຳລັງວ່າຊິເຮັດລາບເທົາຢູ່ ກຳລັງກຽມອຸປະກອນ. ຕອນນີ້ມັນກຳລັງມາຫາເກັບຫອຍຢູ່ໃນນາ ກາງນາ ເພື່ອຊິໄປເຮັດລາບເທົາ. ຄືທຸກຄົນ ຕັ້ງແຕ່ຕອນປີໃດແລ້ວ ຈ້ອຍບໍ່ໄດ້ກິນລາບເທົານະ. ຈ້ອຍເຄີຍກິນຕອນຈ້ອຍຍັງເປັນເດັກນ້ອຍພຸ້ນ ພໍ່ແມ່ພາເຮັດສູ່ກິນລາບເທົາ. ຕັ້ງແຕ່ເລີ່ມອັນໃຫຍ່ຂຶ້ນມາ ແບບເຂົ້າໂຮງຮຽນ ມ.ຕົ້ນຂຶ້ນມາແລ້ວ ຄືບໍ່ໄດ້ກິນ. ຈ້ອຍເຄີຍກິນແຕ່ຕອນເຂົ້າໂຮງຮຽນປະຖົມ ພໍ່ແມ່ມັກພາເຮັດລາບເທົາສູ່ກິນ. ຕັ້ງແຕ່ເຂົ້າໂຮງຮຽນມັດທະຍົມແລ້ວ ເຂົາບໍ່ພາກິນ ແລ້ວເຂົາບອກວ່າ ຢູ່ບ້ານເຮົາມັນເລີ່ມມີຕະປິງຫຼາຍແມ ເຂົາກໍເລີຍບໍ່ຄ່ອຍເຮັດລາບເທົາກິນ ເພາະວ່າຢ້ານຊິມີຕະປິງໄຂ່ໃສ່ຫຍັງນູ້ນນີ້ນັ້ນນະ ກໍເລີຍບໍ່ເຮັດລາບເທົາກິນເລີຍ ມີແຕ່ເອົາມາຂົ້ວ. ແຕ່ວ່າມື້ນີ້ຈ້ອຍຊິລອງມາເຮັດລາບອີກເທື່ອ ແຕ່ວ່າຈ້ອຍກໍບໍ່ຮູ້ຂັ້ນຕອນການເຮັດດອກ ຈ້ອຍກໍຕ້ອງຄົ້ນຫາເບິ່ງໃນສູດໂຊຊຽວເອົາ ເພາະວ່າແຕ່ກ່ອນແທ້ເຮັດກໍຄືພໍ່ແມ່ພາເຮັດນູ້ນນັ້ນ ກໍພໍຈຳໄດ້ ແຕ່ວ່າພໍໃຫຍ່ມາແລ້ວມັນລືມນະທຸກຄົນ. ບໍ່ໄດ້ເຮັດມາຫຼາຍປີແລ້ວ ບໍ່ໄດ້ເຮັດມາເປັນ 10 ປີແລ້ວບັງ ບໍ່ໄດ້ກິນອັນລາບເທົານະ ບໍ່ໄດ້ເຮັດ ເພາະວ່າພໍ່ແມ່ເຮົາບໍ່ພາເຮັດແລ້ວ. ແຕ່ກ່ອນພໍ່ແມ່ພາເຮັດຢູ່ເດ້ ເຮັດລາບເທົານະ ວ່າແຫຼະ ແຕ່ກ່ອນມັນຍັງບໍ່ທັນມີຕະປິງອີ່ຫຍັງແບບນູ້ນນີ້ນັ້ນ ກໍຄືບໍ່ຄ່ອຍມີນະຕະປິງ ກໍເລີຍເຮົາສາມາດເອົາມາກິນເຮັດລາບໄດ້ເທົາ. ແຕ່ດຽວນີ້ເຂົາວ່າມັນມີຕະປິງຫຼາຍ ເຂົາບໍ່ຄ່ອຍກິນລາບເທົາ ເພາະວ່າມັນມັກມີ ຢ້ານມີໄຂ່ປິງ ມີພະຍາດຫຍັງແບບນີ້ນະ ກໍເລີຍສ່ວນຫຼາຍມີແຕ່ເອົາມາຂົ້ວກິນ. ໝາກເຜັດສຸກຫຼາຍໆເດ້ທຸກຄົນ ລຽບນ້ຳ. ອັນນີ້ເຮົາບໍ່ໄດ້ປູກເດ້ ມັນຫາກອອກເອງເດ້ ມັນຫາກເກາະອອກ ຫາກເກີດຢູ່ໃນລຽບແມ່ນ້ຳລຳທານ ລຽບນາເຮົາ ເຮົາບໍ່ໄດ້ປູກເລີຍ ມັນຫາກອອກຫາກຂຶ້ນຕາມທຳມະຊາດ. ໝາກເຜັດຊະນິດນີ້ນະ ໝາກເຜັດອັນທີ່ເຮົາປູກມັນໝາກເຜັດແນວອັນໝາກ ຊະນິດໝາກໃຫຍ່ແນວຢູ່ສວນ ແລ້ວອັນນັ້ນເຮົາໄດ້ປູກເດີ. ແຕ່ຊະນິດນີ້ມັນໝາກເຜັດຂີ້ໜູ ຫຼືວ່າໝາກເຜັດດິນນີ້ ເຮົາຈະບໍ່ໄດ້ປູກ ມັນຫາກເກີດຫາກມີຢູ່ຕາມລຽບແມ່ນ້ຳລຳທານເດີ. ໝາກເຜັດອັນນີ້ແຕ່ກ່ອນມັນມີຫຼາຍແຮງທຸກຄົນ ຢູ່ລຽບນ້ຳແຖວນາເຮົາ ແມ່ນເຮົາຈະເອົາໄປເຮັດໝາກເຜັດດອງກິນ. ແຕ່ດຽວນີ້ມັນຄ່ອນຂ້າງເລີ່ມຫາຍາກໄປເລື້ອຍໆແລ້ວ ເພາະວ່າມັນບໍ່ຄ່ອຍມີແລ້ວດຽວນີ້ນະ. ມັນ ເພາະວ່າຄົນນະວ່າແລ້ວ ຄົນມັນກໍນັບມື້ມັນຫຼາຍຂຶ້ນ ແລ້ວບໍ່ມີຄົນປູກ ມີແຕ່ຄົນຫາຊິກິນຕາມທຳມະຊາດ ມັນກໍເລີຍບໍ່ຄ່ອຍເກີດ. ອັນນີ້ຈ້ອຍຊິເກັບເອົາເມືອໝາກແດງ ຈ້ອຍຊິເອົາໄປກາເລີຍທຸກຄົນ ຈ້ອຍຊິໄປກາແລ້ວຈ້ອຍຊິລອງປູກເບິ່ງ ມັນຊິເປັນແນວໃດ. ໄດ້ມາຫຼາຍເຕີບຢູ່ເດ້ ແຕ່ວ່າຈ້ອຍຊິໄປເອົາຢູ່ຫັ້ນອີກ. ແຕ່ຕອນນີ້ມັນມາເລາະຫາເກັບແຕ່ຫອຍລຽບນ້ຳແໝ ເລາະຫາເກັບຫອຍຢູ່ໃນກາງນາຈັ່ງຊີ້. ນີ້ເບິ່ງມາທຸກຄົນ ແດງຈິດລຶດເຕັມເລີຍ ເຕັມຕົ້ນເລີຍ ເບິ່ງມາ. ໂອ້ຍ ຄວາມແດງຫຼາຍ ສຸກຫຼາຍແຮງ. ເອົາໄປກາພ້ອມເດ້ ນີ້ຄວາມເປັນໝາກຫຼາຍ. ເຮົາບໍ່ໄດ້ປູກເລີຍເດ້ທຸກຄົນ ມັນຫາກອອກເອງຢູ່ລຽບນາ. ຈ້ອຍໄດ້ເຮັດສວນຢູ່ອ້ອມນາແລ້ວ ຈ້ອຍກໍຊິເອົາໄປປູກ ເອົາໝາກເຜັດຊະນິດນີ້ນະໄປປູກ. ແລ້ວພົບກັນໃໝ່ທຸກຄົນ ຮ້ອນໂພດ. ດຽວຈ້ອຍຊິປິ່ນໝາກເຜັດກ່ອນ ບາຍບາຍ.